ວິທີເນາະ ມີແຕ່ເຮົາເຂົ້າໄປຫາໂປຣແກຣມເນາະ ລັອກອິນເຂົ້າໄປເນາະ. ສົມມຸດເຮົາຢາກເບິ່ງກ້ອງນີ້ເນາະ ກໍກົດເຂົ້າໄປ ກົດເຂົ້າໄປແລ້ວໄປເລືອກໂຕຫຼິ້ນຍ້ອນຫຼັງນີ້ເນາະ ກົດເຂົ້າໄປຫຼິ້ນຍ້ອນຫຼັງ ແລ້ວເລືອກເປັນ HD ເນາະ ກົດເຂົ້າໄປແລ້ວເຮົາກໍເລືອກຂີດຕາມຂີດນີ້ເນາະ ວ່າເຫດການມັນເກີດຂຶ້ນໃນເຫດການໃດເນາະ ເຮົາກໍກົດ ສົມມຸດວ່າໂຕນີ້ເນາະ ບາດນັ້ນເຮົາກໍມາບັນທຶກຢູ່ນີ້ ກ້ອງວິດີໂອໂຕນີ້ນີ້ ເອົາກົດບາດໜຶ່ງ ເຫັນບໍ່ ມັນຈະເປັນປຸ່ມສີແດງແບບນີ້ ມັນກໍບັນທຶກຢູ່ເນາະ ຕອນທີ່ວ່າເຂົາເກີດເຫດຫັ້ນນະ. ເມື່ອເຮົາໄດ້ຕາມທີ່ຕ້ອງການແລ້ວ ເຮົາກໍມາກົດປິດໂຕນີ້ຄືເກົ່າເນາະ ເຫັນບໍ່? ບາດນັ້ນມັນກໍຊິມາຢູ່ນີ້ ເວລາເຮົາຕິກໃສ່ມັນຫັ້ນນະ ເຫັນບໍ່? ມັນກໍຊິມາຢູ່ນີ້. ຈາກນັ້ນເຮົາກໍໄປແຊແລ້ວແຫຼະວິດີໂອ ເຫັນບໍ່? ກົດວິດີໂອ ມັນຈະມີປຸ່ມແຊຢູ່ນີ້. ຈາກນັ້ນເຮົາກໍກົດປຸ່ມແຊ ຄລິກໂຕນີ້ ບາດນັ້ນເຮົາກໍໄປສົ່ງຫາເຟສບຸກເນາະ ເຟສບຸກໂຕໃດກໍໄດ້ ທີ່ເຮົາຊິສົ່ງໃຫ້ເຂົາຫັ້ນນະ ເຮົາກໍສົ່ງຕາມນີ້ເລີຍ ເລືອກແລ້ວກໍສົ່ງ ຄືເຮົາສົ່ງທຳມະດານີ້ແຫຼະເນາະ. ໂອເຄເນາະ ລອງເບິ່ງ.